ຜູ້ຟັງເອີຍ ຄັ້ງໜຶ່ງນັ້ນ ນານຫຼາຍສິບປີດອກມາແລ້ວ ຍັງມີສາວດອກນາງໜຶ່ງ ຕອນນັ້ນລາວນະກໍພວມເປັນສາວດອກສ່ຳນ້ອຍ ບໍ່ທັນຮູ້ເລື່ອງທີ່ເປັນ ຍ້ອນວ່າເກີດໄດ້ໃຫຍ່ມາກໍບໍ່ເຄີຍເປັນປະຈຳເດືອນນຳເຂົາຈັກເທື່ອເນາະ ພີ່ນ້ອງເອີຍ. ຕອນທີ່ລາວນັ່ງຫຼິ້ນກັບໝູ່ດອກຜູ້ຊາຍ ແຕ່ວ່າເລືອດສີແດງພັດໄຫຼອອກມາຈາກຫວ່າງຂາ ກົງຈຸດບ່ອນເຄື່ອງໝາຍເພດຍິງຫັ້ນແຫຼະເຈົ້າ. ລາວເຈັບແຮງກະເລີຍເວົ້າບອກໃຫ້ໝໍຜູ້ຊາຍຜູ້ທີ່ນັ່ງຫຼິ້ນດອກນຳກັນນັ້ນໃຫ້ຊ່ອຍເບິ່ງວ່າ ກູນີ້ເຈັບມາດອກແຕ່ເຫິງ ມຶງຊ່ອຍເບິ່ງໃຫ້ແດ່ທ່ອນ ຈັກເປັນຍ້ອນດອກອີຫຍັງ. ໝໍຜູ້ຊາຍບາດນີ້ພໍເປີດເບິ່ງເຫັນກະເລີຍເວົ້າສຽງດັງອອກມາວ່າ ອຸ້ຍຕາຍແລ້ວອີຫ່າ ແມ່ນຜູ້ໃດນໍ ຊ່າງກ້າມາດຶງຫຼິ້ນຂອງມຶງນັ້ນຈົນບໍ່ເລີກ. ເມືອເຮືອນນີ້ອີແມ່ຕີຄັກໆລະ ກູວ່າມຶງນີ້ຫັ້ນນະ ອີຫ່າມຶງເອີຍ. ໂອ້ຍຕາຍແລ້ວ ອີຫ່າມຶງເອີຍ ລະແມ່ນມຶງໄປເຮັດແນວໃດກ່ອນນີ້ນະ ຈັ່ງໃຫ້ເຂົາມາລັກດຶງເອົາໄປລະແນ່ຫາ? ໂອ້ໂນ ຂໍບໍ່ຮູ້ຈັກຫຳເພິ່ງຮັກສາຂອງເຈົ້າຂອງ ແລ້ວເບິ່ງໃຫຍ່ພໍຊິເອົາຜົວແລ້ວພໍແຮງ ບັດເອົາຜົວມາເຂົາກໍຊິບໍ່ລັກເອົາຊະບໍ່ລະນີ້ຫາ? ຕາຍແລ້ວມຶງ ເມືອນີ້ແມ່ຕີນະ ເອີຍ ກໍບໍ່ເປັນຕາຊິແຕກ.